ສະບາຍດີ, ມື້ນີ້ເຮົາມາຮຽນຄຳສັບກ່ຽວກັບຂໍ້ມູນຂອງບຸກຄົນເນາະ ຫຼືພາສາອັງກິດຈະໃຊ້ຄຳວ່າ personal information ເນາະ, ກໍຈະມີຊື່ເນາະ, ຊື່ໃນພາສາອັງກິດກໍຈະໃຊ້ຄຳວ່າ name ເນາະ, name name ກໍແປວ່າຊື່ໃນພາສາລາວເນາະ. ຕົວທີສອງກໍຈະເປັນ nickname ກະຊື່ຫຼິ້ນເນາະນີ້ ຊື່ຫຼິ້ນ ແລະຈະມີຊື່ຫຼິ້ນ ແລະມີຊື່ຫຼິ້ນ ແລະກະມີຊື່ແທ້ first name ເນາະ, first ແປວ່າທີໜຶ່ງ ຫຼືວ່າອັນດັບທີໜຶ່ງເນາະ, name ເນາະ ບັດນີ້ເນາະ first name ຂຽນຢ່າວ່າງກັນເນາະ, ຊື່ແທ້ເນາະ ອັນນີ້ເນາະ ແທ້ ນອກຈາກນັ້ນກໍຈະມີນາມສະກຸນ ບັດນີ້ family ເນາະ family family name ເນາະ ກໍຂຽນຢ່າວ່າງກັນຄືກັນເນາະ family name ນາມສະກຸນເນາະ ຕົວນີ້ ອັນນີ້ເນາະ ທີ່ວ່າເຮົາໃຊ້ຢູ່ໃນປັດຈຸບັນນີ້ຈະມີ name ເນາະ, ຕົວຢ່າງ What is your name ເນາະ, What is your name ກໍຄືຖາມວ່າ ເຈົ້າຊື່ຫຍັງເນາະ, ຫຼືເຮົາຊິຖາມວ່າຊື່ຫຼິ້ນເຈົ້າຊື່ຫຍັງ What is your nickname? What is your nickname? ຫຼືວ່າຊື່ຫຼິ້ນເຈົ້າແມ່ນຫຍັງເນາະ. ຖ້າວ່າຊິຖາມຊື່ແທ້ເນາະ ເຮົາກໍຖາມວ່າ What is your first name ເນາະ, first name ຊື່ແທ້ເຈົ້າແມ່ນຫຍັງເນາະ ຫຼືວ່າຊື່ຂຶ້ນຕົ້ນ ຫຼືວ່າຊື່ທຳອິດເນາະ ນີ້ເນາະ. ຕໍ່ມາຖ້າເຮົາຊິຖາມວ່ານາມສະກຸນເຈົ້າແນວໃດເນາະ ເຮົາຈະໃຊ້ຄຳວ່າ What is your family name? What is your family name? ຫຼືວ່ານາມສະກຸນເຈົ້າແນວໃດເນາະ. ອັນນີ້ກໍຄືການຖາມຊື່ເນາະ. ເວລາເຮົາຕອບເນາະ ເວລາເຮົາຕອບ ເຮົາກໍຊິຕອບວ່າ My name is ໂລດເນາະ, ຕໍ່ມາ ຄັນວ່າຊື່ກໍ My name is ແລ້ວກໍຕໍ່ດ້ວຍຊື່ ຫຼືວ່າຄັນວ່າຊື່ຫຼິ້ນກໍ My nickname is ເລີຍນີ້ເນາະ. ຖ້າຊື່ແທ້ກໍ My first name is ເນາະ. ຖ້າເປັນນາມສະກຸນກໍ My family name is ເນາະ. ອັນນີ້ເຮົາກໍຕໍ່ດ້ວຍນາມສະກຸນເຮົາເລີຍເນາະ. ຕໍ່ມາເນາະ ກໍຈະເວົ້າເລື່ອງທີ່ຢູ່ເນາະ, ທີ່ຢູ່ເນາະ address ເນາະ address ຕົວທີຫ້າເນາະ address ເນາະ address ຕົວ S ເນາະ ທີ່ຢູ່ອັນນີ້ເນາະ ນີ້ເນາະ ທີ່ຢູ່ເນາະ address ກໍຄືທີ່ຢູ່ ຫຼືວ່າເຮົາກໍຊິ ແຕ່ວ່າບ້ານ ແຕ່ຢູ່ບ້ານເຮົາຢູ່ລາວນີ້ ເຮົາກໍຊິເອີ້ນວ່າບ້ານ ຫຼືວ່າເຂດນັ້ນເຂດນີ້ເນາະ ນີ້ເນາະ. ຕໍ່ຫົກເນາະ ຕໍ່ໄປກໍຖາມ street number ກໍ street ແປວ່າທາງເນາະ, number ແປວ່າເລກທີ່ເນາະ, street number ແປວ່າຖະໜົນເລກທີ່ເນາະ ຫຼືວ່າຊອຍນັ້ນຊອຍນີ້ ອັນນີ້ເນາະ. ອັນນີ້ເຈັດເນາະ, ຂໍ້ທີເຈັດກໍຄື house number house number ເນາະ, ອັນນີ້ເຮືອນເລກທີ່ເນາະ, ຕົວນີ້ແປວ່າເຮືອນເລກທີ່. ສ່ວນວ່າບ້ານເຮົາກໍບໍ່ຄ່ອຍໃຊ້ປານໃດ, ແຕ່ວ່າຕ່າງປະເທດເຂົາຈະຖາມກັນວ່າເຮືອນເລກທີ່ເທົ່ານັ້ນເທົ່ານີ້ເນາະ. ກໍຈະມີຕໍ່ມາ ກໍຈະມີຫຍັງນີ້ ມີ city ເນາະ, ມີ city ແປວ່າເມືອງເນາະ, ແລ້ວກໍຈະມີໃນກຸ່ມຄຳສັບນີ້ກໍຈະມີ town ເນາະ town ເນາະ, ມີ city ມີ town ມີ district ເນາະ district district ແປວ່າເມືອງເນາະ. ສາມຄຳນີ້ມີຄວາມໝາຍວ່າເມືອງເນາະ, ແຕ່ວ່າການໃຊ້ໃຊ້ແຕກຕ່າງກັນເນາະ. ຄຳວ່າ city ນີ້ສ່ວນຫຼາຍໃຊ້ກັບເມືອງໃຫຍ່ ຫຼືຕົວເມືອງໃຫຍ່ໆເນາະ, town ເນາະ town ກະໃນເວົ້າອັນກ່ຽວກັບຕົວເມືອງ ຢູ່ໃນຕົວເມືອງນະ. ຖ້າເປັນ district ກໍຊິເປັນເມືອງນ້ອຍໆນີ້ເນາະ. ຕໍ່ໄປກໍມີເມືອງ ແລ້ວກໍມີ province ເນາະ province province ແປວ່າແຂວງເນາະ ເປັນວ່າແຂວງນີ້ເນາະ. ແລ້ວກໍ 10 ນອກຈາກນັ້ນກໍຈະມີ village ເນາະ village ກໍ ກໍຄືບ້ານເນາະ ອັນນີ້ເນາະ. ອັນນີ້ກໍຄືປະເພດທີ່ຢູ່ເນາະ. ທີ່ຢູ່ຕົວທີໜຶ່ງກໍຄືເຮົາຖາມ address ນະ Where is your address ນະ. ທີ່ຢູ່ຂອງເຈົ້າເນາະ ເຮົາໃສ່ທີ່ຢູ່ ເວລາເຮົາສັ່ງເຄື່ອງອອນລາຍນີ້ ເຮົາຈະໃສ່ທີ່ຢູ່ ເຂົາຈະຂຽນຄຳວ່າ address ເນາະ. ແຕ່ວ່າເວລາເຮົາຖາມບຸກຄົນ ເຮົາກໍຈະຖາມວ່າ Where do you live? Where do you stay? ແປວ່າເຈົ້າອາໄສຢູ່ໃສ ພັກຢູ່ໃສ ຊີ້ເນາະ. Street ກໍຄື street number ກໍຄືເສັ້ນທາງ ຫຼືວ່າຊອຍ ເສັ້ນທາງທີ່ເທົ່າໃດເນາະ. House number ກໍເຮືອນເລກທີ່ເນາະ ອັນນີ້ເນາະ. City, town ຫຼືວ່າ district ກໍຄືເມືອງ ເມືອງໃດເຈົ້າຢູ່ເນາະ. ຕໍ່ມາ province ກໍຄື province ກໍຄືແຂວງເນາະ ແລ້ວກະ village ກໍຄືບ້ານນີ້ເນາະ. ອັນນີ້ຖາມກ່ຽວກັບທີ່ຢູ່ເນາະ. ແລ້ວບັດນີ້ຕໍ່ໄປອີກເນາະ ຮອດຂໍ້ທີ 10 ແລ້ວ ຂໍ້ທີ 11 ກໍຈະຖາມກ່ຽວກັບ resident ເນາະ resident ເອົາຕົວນີ້ residency ເນາະ resident ແລ້ວກະ 11 ເນາະ ນີ້ເນາະ resident ກໍຄືທີ່ຢູ່ປັດຈຸບັນຂອງເຈົ້າເນາະ ອັນນີ້ນະ ອັນນີ້ເນາະ ເປັນທີ່ຢູ່ທີ່ເຮົາອາໄສຢູ່ປັດຈຸບັນເນາະ. ຂໍ້ທີ 12 ກໍຄື phone number ສ່ວນຫຼາຍກໍມີແຕ່ mobile ເນາະ mobile ເບີມືຖື number ເນາະ ອັນນີ້ເບີມືຖືເນາະ mobile number ຫຼືວ່າ phone number ເນາະ. Phone number ກໍຄືຊິເປັນເບີຕັ້ງໂຕະ ແຕ່ສ່ວນຫຼາຍບ້ານເຮົາກໍຊິໃຊ້ mobile ເນາະ. Mobile number ກໍຄືໂທລະສັບມືຖືເນາະ. Mobile ນີ້ແປວ່າເຄື່ອນທີ່ເນາະ ໂທລະສັບ ແຕ່ວ່າ mobile number ເຮົາແປວ່າໂທລະສັບມືຖືເນາະ. ຕໍ່ໄປກໍຊິເປັນ 13 identity ເນາະ identity ເນາະ identity ກໍຄືຕົວ I ເນາະ ນີ້ເນາະ identity ກໍຄືເລກບັດເນາະ identity ກໍຄືເລກບັດປະຈຳໂຕເນາະ. Card ນີ້ມັນເປັນໃບຄືກັນກັບໄພ້ນີ້ເນາະ identity card ກໍຄືເລກບັດປະຊາຊົນກໍໄດ້ ຫຼືວ່າເຮົາຊິເວົ້າ citizen ເນາະ citizen card ເນາະ ຫຼືບາງຄົນກໍໃຊ້ຄຳວ່າ ID card ໂລດເນາະ ກໍຈະຫຍໍ້ຈັ່ງຊີ້ເນາະ ແປວ່າບັດປະຊາຊົນເນາະ. ຖ້າເປັນໃບຂັບຂີ່ກໍຈະໃຊ້ຄຳວ່າ driver license ເນາະ driver license. ຕໍ່ໄປ 14 ເນາະ 14 ກໍຊິເປັນ area ເນາະ area code ເນາະ area code ກໍຄືລະຫັດເຂດ area code ກໍຄືຕົວຢ່າງວ່າຢູ່ສະຫວັນນະເຂດກໍຊິມີ 041 ຈັ່ງຊີ້ເນາະ ນີ້ລະຫັດເຂດເນາະ. 15 ເນາະ 15 ຖ້າເປັນນັກຮຽນກໍ student ເນາະ student card ຫຼືວ່າ student ID ກໍໄດ້ເນາະ student card ຫຼືວ່າ student ID ກໍຄືບັດນັກສຶກສາ ຫຼືວ່າບັດນັກຮຽນ ອັນນີ້ເນາະ. ນີ້ຖາມກ່ຽວກັບທີ່ຢູ່ເນາະ ກໍຈະມີ resident ເນາະ resident ກໍຄືທີ່ຢູ່ປັດຈຸບັນນີ້ mobile number ກໍຄື mobile number ກໍຄືອັນເບີໂທລະສັບເນາະ identity card ຫຼືວ່າ citizen card ນີ້ກໍຄືບັດປະຊາຊົນເນາະ area code ກໍຄືລະຫັດເຂດເນາະ student card ກໍຄືບັດນັກສຶກສາເນາະ ອັນນີ້ເນາະ. ນອກຈາກນັ້ນເຮົາກໍຈະຖາມກ່ຽວກັບທີ່ວ່າເຮົາມັກຖາມ drive ເນາະ driving license ເນາະ driving license ນີ້ກໍຄືໃບຂັບຂີ່ເນາະ ທີ່ວ່າມັກຖາມນະ ໃບຂັບຂີ່ ຈະມີພາສປອດອີກເນາະ ພາສປອດ ຈະມີພາສປອດ ແລ້ວກໍຈະມີພາສປອດ ເຮົາກໍໃສ່ນຳເບີນຳເນາະ ພາສປອດນຳເບີນະ ເລກພາສປອດເທົ່າໃດເນາະ ທີ່ພວກເຮົາຖາມກັນເນາະ ຫຼືວ່າ border pass ເນາະ border pass border pass ຈະເປັນປຶ້ມຜ່ານແດນເນາະ ປຶ້ມຫົວສີຂຽວ ຫຼືວ່າຄັນໄປມຸກດາຫານ ຫຼືໄປໄທນີ້ ກໍຈະເປັນປຶ້ມຫົວສີຂຽວໆ ບໍ່ແມ່ນຂຽວ ອອກສີທະເລຫັ້ນແຫຼະເນາະ. ຖ້າເປັນປຶ້ມໄປຫວຽດອອກສີຂາວໆເນາະ ຫຼືເອີ້ນວ່າ border pass ເນາະ. ຕໍ່ໄປກໍຈະມີ place place ແປວ່າສະຖານທີ່ເນາະ place of birth ເນາະ place of birth ກໍຄືສະຖານທີ່ເກີດ ເກີດຢູ່ແຂວງໃດເມືອງໃດ ແບບຊີ້ເນາະ. ອັນນີ້ກໍຄືທີ່ວ່າເຮົາຖາມອິນນະ personal information ກໍຈະມີກ່ຽວກັບພວກນີ້ເນາະ ທີ່ວ່າເຮົາຈະໄດ້ໃຊ້ເວລາກອກຂໍ້ມູນເນາະ ກອກຂໍ້ມູນຕ່າງໆ ທີ່ວ່າເຮົາໃສ່ກັນນະ ຈະມີ driving license ເນາະ ແລ້ວກໍ passport number border pass number ເນາະ place of birth ເນາະ. ອັນນີ້ກຸ່ມຄຳສັບທີ່ວ່າໃຊ້ຖາມກ່ຽວກັບ personal information ເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ສຳລັບຄລິບຕໍ່ໄປຈະເຮົາມາສອນກ່ຽວກັບ ເບິ່ງ ສອນກ່ຽວກັບຫຍັງ ຈະເອົາຄຳສັບກ່ຽວກັບຫຍັງເນາະ? ເອົາສັບງ່າຍໆ. ສຳລັບຄລິບຕໍ່ໄປນີ້ຈະຫາເລືອກຄຳສັບກ່ຽວກັບ ກໍຈະເວົ້າກ່ຽວກັບການທັກທາຍລອງເບິ່ງເນາະ, ສອນກ່ຽວກັບການທັກທາຍສະບາຍດີເນາະ ແລ້ວກໍການຕອບຄຳຖາມເນາະ. ກຸ່ມຄຳສັບຕົວນີ້ແມ່ນຈະໃຊ້ໃນຊີວິດປະຈຳວັນເລີຍ ຫຼືວ່າຈະພົບກັບຄົນຕ່າງປະເທດ ຫຼືບໍ່ພົບກັບຄົນຕ່າງປະເທດ ກໍຈະທັກທາຍສະບາຍດີນະ. ແຕ່ວ່າເຮົາເວົ້າເປັນຄຳສັບພາສາອັງກິດຊື່ໆເນາະ ແລະ ມາລອງຝຶກເບິ່ງນຳກັນເນາະ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້. ຂໍຂອບໃຈ. See you next video. Bye bye.